ສະບາຍດີພີ່ນ້ອງ ມື້ນີ້ຊິມາເຮັດເຂົ້າເມົາກິນເນາະ. ເອົານ້ຳມະພ້າວມາກ່ອນ. ຊື້ນ້ຳມະພ້າວໃຫ້ມັນອ່ອນກ່ອນເນາະ. ມື້ນີ້ຊິມາເຮັດເຂົ້າເມົາແບບລາວເນາະ. ເຂົ້າເມົາລາວໆ ຕິ. ເຂົ້າເມົາສັກມາຈາກຈັງຫວັດອຸດອນເນາະ. ມື້ນີ້ຊື້ນ້ຳຕານເນາະ. ທີ່ເຮົາຖອກລົງໄປນະເປັນນ້ຳມະພ້າວເນາະ. ມື້ນີ້ກໍຂະຫຼົນໃຫ້ມັນເຂົ້າກັນ. ອັນນີ້ກໍເປັນມະພ້າວເນາະ ມະພ້າວຫາກະຂູດແລ້ວ. ອ່ອນແລ້ວ. ມັນຕ້ອງຖ້າເປັນ 10 ກວ່ານາທີ ຄ່ອຍອ່ອນ. ໃສ່ນ້ຳຕານອີກໂບ່ງໜຶ່ງເນາະ ສອງໂບ່ງເນາະ. ວັດຖຸດິບກໍບໍ່ມີຫຍັງຫຼາຍເນາະ ມີນ້ຳມະພ້າວ ມີມະພ້າວ ແລ້ວກໍເຂົ້າເມົາເນາະ. ສັ່ງມາໂລລະ 100 ເນາະ. ອັນນີ້ເຊີມະພ້າວເນາະ. ໃສ່ມະພ້າວ. ຖອກລົງໝົດເລີຍ. ປາດ ເດີ ເດີພີ່ນ້ອງເອີຍ ເຂົ້າເມົາເດີ. ຫວານຢູ່ ແຕ່ບໍ່ຫວານປານໃດ. ປັ່ນໄດ້ເດີ. ໜ້າຕາເຂົ້າເມົາກໍຊິປະມານນີ້ເນາະ. ເຮົາຕ້ອງຖ້າໃຫ້ມັນອ່ອນລົງກ່ອນເນາະ ຕອນນີ້ມັນກໍຍັງແຂງໆຢູ່. ມັນປັ່ນໄດ້ເດີ. ເປັນຈັ່ງໃດ ຫວານບໍ່? ຫວານແລ້ວ. ໃສ່ບໍ່? ຫຶ? ໃສ່ບໍ່? ຈະຫວານແລ້ວເດ້. ຈົນປັ່ນໄດ້ເລີຍພີ່ນ້ອງເນາະ ອ່ອນ. ເບິ່ງໃກ້ໆເນາະ. ໃສ່ນ້ຳມະພ້າວແລ້ວກໍ ພີ່ນ້ອງ ຕອນນີ້ກໍແລ້ວແລ້ວເນາະ ເຂົ້າເມົາຂອງເຮົານີ້ ເຫັນບໍ່? ເຮົາຊິມາກິນເລີຍເນາະ. ແຊບເນາະ ອ່ອນໆ ກິນເລີຍ ເຫັນບໍ່? ສຳລັບຄລິບນີ້ເຮົາກໍຕ້ອງຂໍຈົບລົງພຽງສ່ຳນີ້ເນາະ. ໄວ້ພົບກັນໃໝ່ເນາະ. ບາຍບາຍ.